ນັບເບິ່ງກ່ອນ. ເງິນອີ່ຫຍັງ? ສອງ ສາມ ສີ່ ເອົ້າ ມັນຈະເປັນຈັ່ງໃດວະ? ສະເໜີເງິນຕົວເອງ. ຄົນມີເງິນລະມາລະຕັ້ງວ່າຈົກເງິນໂຊກັນໂລດເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ. ແປດ. ເອົ້າ ບໍ່ໃຫ້ເລີຍໄດ໋ ຄືເງິນໝູ່ ມັນຈັກໜ້ອຍໄປລັກຊື້ກິນໄດ໋. ຂອບອົກຂອບໃຈຫຼາຍໆເດີ ທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນປະສົງອອກນາມບໍ່? ປະສົງຢູ່ ດຽວຂ້ອຍຈົດຊື່ເພິ່ນໄວ້ຢູ່. ໂອເຄ. ເປັນເງິນທາງແມ່ບຸນເກີດ ແມ່ບຸນເກີດ ພໍ່ສົມສະໜຸກ ຖາວອນ. ໂດຍໆ ຂໍອະນຸຍາດເກັບກ່ອນເດີ. ໂດຍໆ. ແມ່ບຸນເກີດກັບພໍ່ສົມສະໜຸກ ໂດຍ ຖາວອນເນາະ. ແມ່ນໆ. ກະຂໍຂອບອົກຂອບໃຈ ຂອບບຸນຂອບຄຸນເດີ ທາງແມ່ບຸນເກີດກັບພໍ່ສົມສະໜຸກ ຖາວອນເນາະ. ໂດຍ ທີ່ວ່າມີນ້ຳຈິດນ້ຳໃຈ ແລະ ຝາກເງິນໃຫ້ເປັນກຳລັງໃຈໃຫ້ບ່າວລາວກັບສາວໄລແຫຼະເນາະ. ໂດຍ ທີ່ຜ່ານທາງບ່າວແອນເພິ່ນ ກໍຂໍໃຫ້ແມ່ກັບພໍ່ເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ອາຍຸໝັ້ນຂວັນຍືນເນາະ. ບ່າວແອນຜູ້ເປັນສະພານບຸນກໍຂໍໃຫ້ຍອດວິວປັງໆເດີ ບ່າວແອນເດີ. ສາທຸ ມາ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຍັງຢູ່ບ້ານຂອງນ້ອງໂອເພິ່ນອີກຄືເກົ່າເນາະ. ກະພໍດີວ່ານີ້ແຫຼະ ມີເລື່ອງລາວຊິຄຸຍກັບບ່າວລາວເລັກໆນ້ອຍໆເນາະ. ເອົາເລື່ອງຫຍັງບາດນີ້? ພໍດີວ່າສອງມື້ແລ້ວຫັ້ນນະ ບໍ່ໄດ້ເຫັນກັນເນາະພີ່ນ້ອງເນາະ. ກໍເລີຍວ່າມີແນວຢາກຄຸຍນຳເພິ່ນ ມີແນວຊິປຶກສານຳເພິ່ນຫັ້ນແຫຼະເນາະ ກ່ຽວແກ່ກັບນີ້ແຫຼະ ຊ່ອງຢູທູບເນາະ ຊ່ອງຢູທູບຂອງນ້ອງບ່າວແອນນະ ປິດການສ້າງລາຍໄດ້ເນາະ. ແລະທີນີ້ກໍພໍດີວ່າຈະໃຫ້ເພິ່ນແກ້ໄຂໃຫ້ເນາະ ກໍບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ເນາະ. ບາງຄົນກໍບໍ່ຮູ້ໄດ້ວ່າບ່າວແອນມີນ້ອງສາວເນາະພີ່ນ້ອງເນາະ. ກໍຄືນ້ອງສາວບ່າວແອນນະ ນ້ອງພັດສະລາ ສາວລາວຫັ້ນແຫຼະເນາະພີ່ນ້ອງເນາະ. ຄົນຕິດຕາມຊ່ອງຢູທູບເພິ່ນ 30,000 ກວ່າ ເກືອບໆຮອດ 40,000 ນີ້ແຫຼະ. ເພາະວ່າທັງນ້ອງບ່າວແອນກັບບ່າວແອນນີ້ເຮັດພ້ອມໆກັນຫັ້ນນະພີ່ນ້ອງເອີຍ. ແລະທີນີ້ມັນປິດສ້າງລາຍໄດ້ເນາະ ກະບໍ່ມີລາຍໄດ້ ເວົ້າງ່າຍໆ ກະເດືອນທີສາມ ເດືອນທີສີ່ແລ້ວແຫຼະເນາະ ທີ່ຊ່ອງນ້ອງເພິ່ນປິດສ້າງລາຍໄດ້ ແຕ່ວ່າເຮົາກະແກ້ໄຂບໍ່ເປັນຫັ້ນແຫຼະ ເພາະວ່າເຮົາບໍ່ຈັກແນວແກ້ໄຂ ຄັນເວົ້າງ່າຍໆ ກະມີແຕ່ວ່າເພິ່ນນີ້ແຫຼະ ຖ້າວ່າບ່າວພອນຢູ່ໃກ້ກະຊິໃຫ້ບ່າວພອນຫັ້ນແຫຼະແກ້ໄຂໃຫ້ ແຕ່ວ່າເພິ່ນກະ ໂອ້ ໄປຢູ່ສຸດລູກຫູລູກຕາເນາະພີ່ນ້ອງເນາະ. ພຸ້ນແຫຼະ ຢູ່ໄກເດ້ ກໍນີ້ແລ້ວ ຂໍຄວາມຊ່ວຍເຫຼືອ ອາຈານເດ້ລະ. ສະບາຍ ສະບາຍດີເດີ ກ້ອງທາງບ່າວລາວ. ຂໍຄວາມຊ່ວຍເຫຼືອວ່າແນວໃດ ເລື່ອງຫຍັງຫັ້ນນະ? ນີ້ແຫຼະ ຢາກໃຫ້ຍື່ນ ຢ່າຟ້າວ ຢ່າຟ້າວ ເລື່ອງຫຍັງກໍໄດ້ເດີ ຍັງເວົ້າເລື່ອງເງິນກ່ອນເດີ ໂຕນີ້ຕັດໄວ້ກ່ອນ ເລື່ອງເງິນຕັດໄວ້ກ່ອນ. ຢາກໃຫ້ຍື່ນເອື້ອອາທອນໃຫ້. ເວົ້າແຕ່ດົນແລ້ວແຫຼະ ແຕ່ວ່າຍັງບໍ່ທັນໄດ້ໃຫ້ຍື່ນໃຫ້ນະ. ເລື່ອງຢູທູບ. ແມ່ນ ຢູທູບມັນປິດສ້າງລາຍໄດ້. ອໍ ເຂົ້າເດືອນທີສາມທີສີ່ແລ້ວເດ້. ກໍນຶກວ່າເລື່ອງຄໍຂາດບາດຕາຍອີ່ຫຍັງຊັ້ນດອກ ເລື່ອງເງິນເລື່ອງທອງບໍ່ແມ່ນເນາະ. ແມ່ນ ເລື່ອງຢູທູບ. ຢູທູບກະສຳຄັນຄືກັນເດ້ເນາະ ສຳລັບຄົນທີ່ແບບວ່າ ແມ່ນແຫຼະ ເພິ່ນ ສຳຄັນສຸດໆເລີຍ ຄືເຮົາສອງຄົນນີ້ສຳຄັນເດ້ນີ້. ແມ່ນໆ ແບບວ່າການທີ່ວ່າທຳງານກັບຢູທູບຫັ້ນນະ ພີ່ນ້ອງເອີຍ ຫາລາຍໄດ້ຈາກຢູທູບນັ້ນກໍສຳຄັນຄືກັນ. ແມ່ນ. ຂອງໃຜນີ້? ຂອງນ້ອງສາວ. ອໍ ນ້ອງພັດສະລາ ສາວລາວ. ບໍ່ໄດ້ລົງຄລິບຕອນນີ້? ບໍ່ໄດ້ລົງເລີຍ ຄ່າມັນປິດນີ້ ທາງນ້ອງເພິ່ນກໍບໍ່ໄດ້ລົງເລີຍ. ໂອ້ ເອົາລະ ປ່ອຍຊ່ອງມາແບບ ຊ່ອງມັນແບບວ່າຂາດການລົງຄລິບມານີ້ຈັກເດືອນແລ້ວ? ປະມານສາມແລ້ວ. ຄ່າລົງບໍ່ໄດ້ແລ້ວ ນ້ອງເພິ່ນກໍບໍ່ໄດ້ລົງເລີຍນະ. ແລ້ວກໍບໍ່ໄດ້ເຮັດແນວໃດເລີຍ? ບໍ່ໄດ້ເຮັດແນວໃດເລີຍ ເຮັດບໍ່ເປັນເລີຍ. ຊ່າງວ່າແທ້ບາດນີ້ເນາະ. ກໍເລີຍວ່າຢາກໃຫ້ບ່າວລາວນີ້ຍື່ນເອື້ອອາທອນໃຫ້ນະ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ນະ. ແມ່ນ ໃນກໍລະນີນີ້ເຮົາກໍຕ້ອງໄປລອງເບິ່ງກ່ອນເນາະ ເພາະວ່າໜຶ່ງມາຊ່ອງເຮົາບັດບໍ່ມີການເຄື່ອນໄຫວເລີຍນະ. ແມ່ນ. 3 ເດືອນ 4 ເດືອນແລ້ວພີ່ນ້ອງ. ໂຕນີ້ກໍບັນຫາໜຶ່ງຄືກັນ ວ່າຍັງຊິສາມາດຍື່ນອຸທອນ ຫຼືວ່າອີ່ຫຍັງໄດ້ສັກຢ່າງບໍ່ ແກ້ໄຂຫຍັງໄດ້ສັກຢ່າງນະເນາະ. ແມ່ນໆ. ກໍຖ້າເບິ່ງຫັ້ນແຫຼະ. ບ່າວລາວຊິຮູ້ຢູ່ດອກ ເດັກນ້ອຍນະ ແກ້ງອັນເຂົາ ເດັກນ້ອຍຢູ່ບ້ານຫັ້ນແຫຼ້ວ ເຂົາເຄີຍໄປຖ່າຍຄລິບເຂົາຢູ່ ໜຶ່ງໃນຫັ້ນກໍມີນ້ອງຂ້ອຍ. ອໍ ແກ້ງນະບໍ່? ແມ່ນ ຄັນມາແລ້ວຊິຈ້າງໂລດໄດ໋ນີ້. ຢ່າພ້າວນະ ເວົ້າແລ້ວຊິຈົກໃຫ້ໂລດ. ເປັນຕາງານມັນຊິເດີນໄວແທ້. ໃຊ່ ມັນມີຕົວນີ້ມັນຢາກໄວແລ້ວໃດ໋. ເປັນຫໍ່ເລີຍ ຕາງານຊິເດີນໄວແທ້ກັນແນວນີ້ ວ່າແບບນີ້ງານຊິເດີນໄວເດ້ພີ່ນ້ອງເອີຍ. ໂອ້ ຫໍ່ມາຈາກອັນ ເອົາມາໃໝ່ໆ ພຸ້ນເດ້ນີ້ ໄວ້ເບິ່ງດອກເດ້. ເອົາຖືກເລກອີກເນາະ. ບໍ່ ອັນນີ້ກໍຄວາມໝາຍກໍຄືມັນຄົນລະເລື່ອງຫັ້ນແຫຼະພີ່ນ້ອງເອີຍ. ເລື່ອງທີໜຶ່ງກໍປຶກສາເພິ່ນ ຢາກໃຫ້ເພິ່ນແກ້ໄຂໃຫ້ນີ້ແຫຼະເນາະ ເລື່ອງຢູທູບ ແຕ່ແລະມັນກໍເລີຍເຮັດເປັນຄລິບດຽວກັນຊະ. ອ້າວ ຄລິບດຽວກັນ ແມ່ນ ມີຫຍັງອີກບາດນີ້? ນັ້ນແຫຼະ ຊິເອົາເງິນໃຫ້ ຍັງມີເລື່ອງທີສອງອີກ. ນີ້ເລື່ອງທີສອງກໍນີ້ແຫຼະນີ້. ອ້າວ ຫຼາຍແທ້ນີ້ ເບິ່ງນັບເບິ່ງກ່ອນ. ເງິນອີ່ຫຍັງ? ສອງ ສາມ ສີ່ ເອົ້າ ມັນຈະເປັນຫຍັງນີ້ວະ? ສະເໜີເງິນຕົວເອງ. ຄົນມີເງິນລະມາລະຕັ້ງວ່າຈົກເງິນໂຊກັນໂລດເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ ແປດ 800,000 800,000. ອັນນີ້ນະເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນຝາກມາ ໃຫ້ມາ ໃຫ້ບ່າວລາວກັບທາງສາວໄລນະ. ໂອ້ ຄົນລະ 400,000 ບ່າວແອນກໍເລີຍນີ້ແຫຼະ ນຳມາໃຫ້ພໍດີ. ໂດຍ ກໍບໍ່ຄິດວ່າຊິໄດ້ເຈີກັນນະພີ່ນ້ອງ ມື້ນີ້ນະ. ທີແລກໆ ສົງໄສດວງບຸນມັນຈອກມາໃສ່ຂຶ້ນ. ທີແລກໆກໍວ່າ ເອົ້າ ມື້ພໍ້ກັນພຸ້ນແຫຼະຈັ່ງຊິໃຫ້ເພິ່ນຫັ້ນນະພີ່ນ້ອງ. ແມ່ນໆ ບ່າວລາວກໍບໍ່ຄິດຄືກັນໄດ໋ວ່າຊິເຂົ້າມາເຈີບ່າວແອນໃນຊ່ວງເວລານີ້ຫັ້ນນະ. ເຂົ້າມາຖືກຈັງຫວະນີ້ເນາະ. ແມ່ນເດ້ພີ່ນ້ອງເອີຍ. ກໍເລີຍວ່າຫຼັງຈາກທີ່ເພິ່ນມາກໍຖາມເລື່ອງຢູທູບທາງນ້ອງແດ່ ແລ້ວກໍເອົາເງິນທາງຜູ້ຫຼັກຜູ້ໃຫຍ່ມາໃຫ້ເພິ່ນແດ່ເນາະ. ຄ່າກ໋ວຍຕຽວເດີເພິ່ນວ່າ. ໂອ້ ຄ່າກ໋ວຍຕຽວ ໂອ້ຍ ຄືຊິໃຫ້ກິນຫຼາຍແທ້ຄ່າກ໋ວຍຕຽວ ຄົນລະ 400,000 ພຸ້ນຕິ. ຄົນລະ 20 ດອນເນາະ ທີ່ເປັນອັນນັ້ນເນາະ. ແມ່ນໆ ກ໋ວຍຕຽວຄືແພງແທ້ ກ໋ວຍຕຽວເມືອງລາວນີ້ເນາະ. ເອົາ ບໍ່ໃຫ້ເລີຍໄດ໋ ຄືເງິນໝູ່ມັນຈັກໜ້ອຍໄປລັກຊື້ກິນໄດ໋. ຂອບອົກຂອບໃຈຫຼາຍໆເດີ ທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນປະສົງອອກນາມບໍ່? ປະສົງຢູ່ ດຽວຂ້ອຍຈົດຊື່ເພິ່ນໄວ້ຢູ່. ໂອເຄ ເປັນເງິນທາງແມ່ບຸນເກີດ ແມ່ບຸນເກີດ ພໍ່ສົມສະໜຸກ ຖາວອນ. ໂດຍໆ ຂໍອະນຸຍາດເກັບກ່ອນເດີ. ໂດຍໆ ແມ່ບຸນເກີດກັບພໍ່ສົມສະໜຸກ ໂດຍ ຖາວອນເນາະ. ແມ່ນໆ ກະຂໍຂອບອົກຂອບໃຈ ຂອບບຸນຂອບຄຸນເດີ ທາງແມ່ບຸນເກີດກັບພໍ່ສົມສະໜຸກ ຖາວອນເນາະ. ໂດຍ ທີ່ວ່າມີນ້ຳຈິດນ້ຳໃຈ ແລະ ຝາກເງິນໃຫ້ເປັນກຳລັງໃຈໃຫ້ບ່າວລາວກັບສາວໄລແຫຼະເນາະ. ໂດຍ ຜ່ານທາງບ່າວແອນເພິ່ນ ກໍຂໍໃຫ້ແມ່ກັບພໍ່ເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ອາຍຸໝັ້ນຂວັນຍືນເນາະ. ບ່າວແອນຜູ້ເປັນສະພານບຸນກໍຂໍໃຫ້ຍອດວິວປັງໆເດີ ບ່າວແອນເດີ. ສາທຸ ມັກອີ່ຫຼີຕອນນີ້ ຜູ້ເບິ່ງຜູ້ຊົມຫຼາຍໆເດີ ຜູ້ຫຼັກຜູ້ໃຫຍ່ຫຼັ່ງໄຫຼເຂົ້າມາເດີ. ໂດຍ ບ່າວລາວນຳຄືກັນໄດ໋. ໂດຍ ສາທຸ ສາທຸ ພີ່ນ້ອງເອີຍ ຂອບຄຸນ ໂດຍ ຂອບຄຸນເພິ່ນເນາະ. ບ່າວແອນກໍຂໍຂອບຄຸນ ຂອບຄຸນທັງແມ່ບຸນເກີດກັບພໍ່ສົມສະໜຸກ ຖາວອນຄືກັນເນາະ. ໂດຍ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ຫັ້ນແຫຼະ. ເພິ່ນກໍຝາກຜ່ານບ່າວແອນ ແລ້ວກໍມາໃຫ້ທາງບ່າວລາວເນາະ. ໂທດເດີ ເພິ່ນເປັນຄົນລາວເຮົາບໍ່? ເພິ່ນເປັນຄົນທ່າແຂກ. ອໍ ເປັນຄົນທ່າແຂກ ແຕ່ວ່າເພິ່ນໄປຢູ່ເມກາພຸ້ນແຫຼະ. ອໍ ນຶກວ່າຢູ່ໃນທ່າແຂກ ບໍ່ແມ່ນເນາະ? ບໍ່ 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 ເພິ່ນກໍເລີຍວ່າ ເອົ້າ ຖ້າຊັ້ນກໍຝາກທາງລູກມາໃຫ້ທາງບ່າວລາວແດ່ເດີ ເພິ່ນວ່ານະ. ກໍເລີຍວ່າໄດ້ໂອກາດເໝາະເຈາະພໍດີເນາະ ພີ່ນ້ອງເນາະ ກໍເລີຍວ່າໃຫ້ໄປເລີຍເນາະ. ແລ້ວກໍຂອບຄຸນ ຂອບຄຸນທາງພໍ່ກັບແມ່ເພິ່ນຫຼາຍໆ. ໂດຍ ໂດຍ ອັນນີ້ຊິບໍ່ບອກສາວໄລເດ້ ຊິບໍ່ບອກສາວໄລເດ້. ບໍ່ບອກກະສຸດແລ້ວແຕ່ເດີ ໂຕນີ້ເດີ. ຢອກ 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 ໜ້າຊິເຫັນຈາກຄລິບຢູ່ດອກ. ແມ່ນ ຈັກໜ້ອຍບັດເມືອ ເຫັນຢູ່ແລ້ວ ຜິດກັນໄດ໋ນະ. ເຫັນຢູ່ແລ້ວ ເພາະວ່າສາວໄລເພິ່ນກໍຕິດຕາມ ເພິ່ນເບິ່ງບ່າວແອນຢູ່ຫັ້ນນະ ກໍຊິ ເອົ້າ ໄດ້ເງິນຫຍັງ ກໍຊິຖາມຫັ້ນນະ ປະມານນີ້. ແມ່ນ ແມ່ນ ເຮົາກໍຊິອຳບໍ່ໄດ້ແລ້ວເນາະ. ກໍເລີຍວ່າມອບເປັນຄລິບດຽວກັນຫັ້ນແຫຼະ. ກໍມື້ອື່ນນີ້ວ່າຊິພານ້ອງໂອເພິ່ນໄປທຳບຸນເດ້. ໂອ້ ເພິ່ນໃຫ້ໄປທຳບຸນບໍ່? ຜູ້ໃຫຍ່ຄົນລະທ່ານ. ໄປທຳທາງໃດຫັ້ນນະ? ບໍ່ໃຫ້ບ່າວລາວໄປນຳບໍ່? ຊິໄປນຳບ້ານນີ້ຕິ ໄປນຳກັນບໍ່? ກໍບໍ່ຮູ້ວ່ານ້ອງໂອເພິ່ນຖືສາສະໜາຄຣິດບໍ່ ຫຼືວ່າຖືສາສະໜາພຸດນະ. ໄດ້ ໄດ້ ພຸດ ພຸດເນາະ. ພຸດ ພຸດເດີພີ່ນ້ອງເດີ ອັນນີ້ ກໍຊິມີ FC ບາງຄົນວ່າ ເອົ້າ ສະຫຼຸບນ້ອງນີ້ຖືສາສະໜາຫຍັງ? ແມ່ເຂົາຖືຄຣິດເຂົາວ່າ. ແມ່ນ. ແຕ່ວ່າພໍ່ນີ້ຖືພຸດ ນ້ອງໂອນີ້ຖືພຸດນຳພໍ່ເດີ ພີ່ນ້ອງເດີ ຖືພຸດເດ້. ຊິໄປທຳບຸນໃຫ້ແມ່ແຕວເພິ່ນນັ້ນແຫຼະ. ຄືຜູ້ໃຫຍ່ເພິ່ນ ເພິ່ນກໍບໍ່ປະສົງອອກນາມ ຜູ້ໃຫຍ່ທ່ານນັ້ນນະ. ໂດຍ. ເພິ່ນມີແຕ່ວ່າ ພາໄປທຳບຸນຫັ້ນແຫຼະ. ດີໃຈນຳ. ມີແຕ່ວ່າເຮັດຕົ້ນແຫຼະເນາະ. ແມ່ນ. ເຮັດຕົ້ນ ຈັກຕົ້ນໜຶ່ງສອງຕົ້ນກໍແລ້ວແຕ່ເນາະ. ແມ່ນ. ແລ້ວກໍໃຫ້ຄູບາອາຈານເພິ່ນຢາດນ້ຳໃຫ້. ແມ່ນ. ອຸທິດບຸນກຸສົນໄປຮອດແມ່ແຕວທາງເພິ່ນເນາະ. ແມ່ນ ເອົາໃນວັດໃກ້ໆນີ້ແຫຼະ ບໍ່ຕ້ອງໄປໄກດອກ. ແມ່ນ. ມັນຈັ່ງສະດວກສະບາຍ ນີ້ແຫຼະ. ມັນຈັ່ງສະດວກສະບາຍ ເຮົາບໍ່ຕ້ອງເດີນທາງໄກຫັ້ນນະ. ໂດຍ. ເພາະວ່າມີຄູບາຢູ່ໃນວັດນີ້ ໃນບ້ານນີ້ລະ ເພິ່ນກໍ ເພິ່ນຢູ່ຕະຫຼອດ. ໂດຍ. ບໍ່ໄດ້ໄປທາງໃດ. ກໍໜ້າຈະເປັນຊ່ວງເຊົ້າໆເນາະ ປະມານສັກ 8 9 ໂມງກໍໄດ້ເນາະ ຄິດວ່າ. ມັນບໍ່ເຊົ້າໂພດບໍ່ ບ່າວແອນ? ຫຶ? ເຊົ້າໂພດເດ້. ເຊົ້າໂພດບໍ່? ປະມານສັກ 9 ໂມງ 10 ໂມງຊະ. ເຈົ້າມາແຕ່ສົ່ງລູກບໍ່? ຫຶ? ເອົາ ສະຫຼຸບຊິໃຫ້ໄປນຳບໍ່ດຽວນີ້? ອ້າວ ຄັນວ່າເຈົ້າມາແຕ່ສົ່ງລູກກະຊິຖ້ານະ. ບໍ່ຍາກເດ້ ຄັນວ່າຖ້າກໍຖ້າ ຄັນວ່າແບບວ່າຄັນຊິພານ້ອງເພິ່ນໄປເຮັດເລີຍກໍເຮັດໄດ້ ເຮັດໄດ້ ບໍ່ມີບັນຫາດອກ ທາງບ້ານລາວ. ແມ່ນໆ. ອີງຕາມຄວາມສະດວກສະບາຍ ຄະແນນວ່າໄດ້ໄປເຮັດພີ່ນ້ອງ. ແມ່ນໆ ເພິ່ນຢາກເຮັດ. ຖາມນ້ອງໂອກະເຄີຍລົງວັດລົງວາບໍ່? ບໍ່ວ່ານະ. ບໍ່ພາໄປປ່ອຍສັດນຳບໍ່? ປ່ອຍສັດ ປ່ອຍປາ ປ່ອຍອຽນ ປ່ອຍຫຍັງບໍ່? ຢູ່ວັດຖ້ຳເຈຍພຸ້ນບໍ່? ຫ້ວຍ ຄັນວ່າປະເພດປ່ອຍຕ້ອງໄປໄກເລີຍເນາະ. ມັນໄກແທ້ບາດນີ້ ໄປຮອດພຸ້ນບໍ່? ຄັນວ່າເວົ້າພື້ນປ່ອຍນີ້ ມັນກໍຊິໄປວັດຖ້ຳເຈຍ ວັດພະທາດໂພນ ໄປພູໄດ້ພີ່ນ້ອງເອີຍ ມັນຊິໄກປານໃດບາດ. ງົບເຮົາມັນພັດບໍ່ຮອດພຸ້ນນີ້ແຫຼະ. ແມ່ນໆໆ ເອົາຊ່ຳນີ້ແຫຼະ ມີແຕ່ທຳບຸນຫາແມ່ ແລ້ວກໍເຮັດຕົ້ນເຮັດຫຍັງນີ້ແຫຼະ ຢາດນ້ຳໃຫ້ເພິ່ນ. ແມ່ນໆ ເນາະ. ບາງທີເພິ່ນກໍລໍຄອຍລູກໄດ້ ໂອ້ ລູກສອງສາມຄົນວ່າ ໂອ້ ເປັນຫຍັງຄືສະໝ້ອຍຢູ່ ທາງຜົວກໍຄືວ່າຍັງຢູ່ຫັ້ນນະ ກໍຄືວ່າສະໝ້ອຍແທ້ຫັ້ນນະ. ລໍສ່ວນບຸນເນາະ. ແມ່ນ ລໍສ່ວນບຸນສ່ວນກຸສົນນຳລູກນຳເຕົ້າ. ກໍເລີຍວ່າ ເອົ້າ ມື້ອື່ນວ່າ ມື້ນີ້ກໍຄືເຫັນນັ້ນແຫຼະ ໄປຫານ້ອງປາຈີນເພິ່ນເນາະ ໄປຢູ່ພຸ້ນກໍຈົນເພິ່ນມຸງແລ້ວຕອນນີ້ກໍໄດ້. ໄວເນາະ. ແຕ່ວ່າບ່າວແອນບໍ່ໄດ້ຢູ່ຕອນເພິ່ນມຸງນະ. ໄວອີ່ຫຼີເນາະ ບ່າວແອນຈວດຈາດເລີຍ. ຈວດຈາດເລີຍ ມຸງແລ້ວເລີຍໄດ໋. ນ້ອງເພິ່ນອັນຖ່າຍມາໃຫ້ເບິ່ງມື້ກີ້ນີ້. ພໍ່ນ້ອງກໍເຫັນບໍ່? ເຫັນ ເຫັນ ພໍ່ເຮືອນເພິ່ນນະ 6 ຄູນ 3 ຫັ້ນນະ. ຖ້າຕີຄວາມກວ້າງກໍກວ້າງຢູ່ຫັ້ນນະ. 6 ຄູນ 3. ແມ່ນ. ເອົ້າ ອັນນີ້ 6 7 ເນາະ ອັນນີ້ 6 7 ເດ້ໂຕນີ້ ອັນ 6 ຄູນ 3 ມັນກໍຊິກວ້າງຢູ່ພີ່ນ້ອງເອີຍ. ກວ້າງແລະສັ້ນ. ເຂົາຢູ່ກັນຈັກຄົນກໍ? ຢູ່ສາມຄົນ. ສາມຄົນ ພໍ່ແມ່ລູກເນາະ. ພໍ່ແມ່ລູກ ນ້ອງປາຈີນເປັນລູກລ້ຽງ ພໍ່ເພິ່ນເປັນຄົນໄທ ຢູ່ພະລາມ 2 ຊອຍວາດສະໜາ. ອໍ ພໍ່ທີ່ຢູ່ນຳຄູ່ມື້ນີ້ຄືພໍ່ໃໝ່ແມ່ນບໍ່? ແມ່ນ ພໍ່ໃໝ່. ພໍ່ນ້າເນາະ. ພໍ່ນ້າ ແລະພໍ່ນ້າກໍບໍ່ມີລູກອີກ ລາວກໍໄດ້. ທາງລາວກໍຮັກກໍແພງເນາະ. ຮັກແພງຂະໜາດ ພ້ອມສົ່ງເສຍທັງລູກສາວ. ຂະໜາດວ່າລູກແບບວ່າ ຊິວ່າລູກຕິດເມຍແນວນີ້ເນາະ. ແມ່ນ ລາວກໍຍັງແບບດີ ຍອມຮັບນ້ຳໃຈຢູ່ ນັບຖື. ເພາະວ່າຕໍ່ມາກະ ຫຼືວ່າຕໍ່ໄປກະນ້ອງປາຈີນນັ້ນແຫຼະຈະໄດ້ເບິ່ງລາວ ເພາະວ່າລາວກໍບໍ່ໄດ້ມີລູກຫັ້ນນະ. ທາງແມ່ວັນກໍມີລູກຜູ້ດຽວ ອັນນີ້ກໍຜູ້ໜຶ່ງກໍຢູ່ຝັ່ງໄທ ກໍຖືວ່າ ເອີຍ ສ່ຳພໍ່ແທ້ໆພຸ້ນແຫຼະ ລາວລ້ຽງຕັ້ງແຕ່ເອົາມາເດ້. ແມ່ນ. ມາລາວກໍໄດ້ອັນນະກັບ ແຕ່ງງານກັບແມ່ນ້ອງປາຈີນນັ້ນແຫຼະ ເວົ້າງ່າຍ. ອ່ະ ພີ່ນ້ອງເອີຍເນາະ ລະຫວ່າງທີ່ນັ່ງຄຸຍກັນເນາະ ກໍຄຸຍກັນໄປ ທາງບ່າວແອນກໍມອບເງິນເນາະ ໂດຍ ຈາກຜູ້ຫຼັກຜູ້ໃຫຍ່ບ່າວລາວ ແລ້ວກໍເວົ້າເລື່ອງຢູທູບ ແລ້ວກໍທາງນັ່ງລໍນ້ອງໂອໄປນຳໄປ ຢືມລົດໄປນອກແດ່ເດີວ່າ ເອົາແລ້ວ ໄປດົນແທ້ ພີ້ ໄປທາງນີ້ຊັ້ນບໍ່? ໄປພີ້. ໂອ້ ນີ້ວ່າໄປທາງນີ້ ຟັງໆ ພີ້. ເອົາສຽງລົດມາແມ່ນບໍ່ນະ? ແມ່ນ. ຄືສຽງດັງແທ້? ເກັບໄຖເນາະ. ບໍ່ວ່າສຽງລົດດັງປານໃດ ມັນລວມເບິດເລີຍບໍ່ລົດນະ ຫຼືວ່າຈັ່ງໃດ? ລວມແລ້ວ ຢາກໄດ້ຄັນໃໝ່ຢູ່ ເປືອງນ້ຳມັນຢູ່. ເອົາ ກໍສຽງລົດຂະໜາດນັ້ນ ມັນລວມຂະໜາດໃດນະ? ເປັນໜ້າຈັ່ງຢາກໄດ້ລົດບ່າວລາວ ຂາຍບໍ່ 20,000 ນີ້. ເອົາເດ້ນີ້ນະ ນີ້ ບໍ່ໃຫ້ແຕ່ ບໍ່ໃຫ້ຕໍ່ອີກ ໂຕນີ້ ຢາກໄດ້ຄັນນັ້ນພຸ້ນ. ໂຕນີ້ແຮງກວ່າ. ໂຕນີ້ແຮງກວ່າ 125. ມັນໃຫຍ່ໂພດ. ອ້າວ ອຸ້ຍ ແຮ ແຮງກວ່າຕົວນີ້. ໜັກຢູ່ຄັນນຳເຈົ້ານະ. ເອົາເພາະອີ່ຫຼີ ຄັນໝົດກໍຂາຍ ຂາຍຕົວນີ້ ຄັນນະ. ບໍ່ເວົ້າເລື່ອງຂາຍຊະ ຄັນຂາຍກໍຍັນໝູ່ຊື້ບໍ່ໄດ້ດອກ. ເອົາລອງເສີບໆເບິ່ງດູ. ຈັກໜ້ອຍຄັນເວົ້າໄປບັດຊິວ່າ ໂອ້ຍ ໝູ່ວ່າ ໂອ້ຍ ໄປຊື້ຢູ່ຮ້ານດີກວ່າ ວ່າກັນລະຂາຍ ມັນຊິແທງໃຈກັນຫັ້ນນະ ຄັນເວົ້າແນວນັ້ນ. ເອົາ ກໍລອງເວົ້າເບິ່ງກ່ອນເນາະ. 45. 45. ເອີ ຢ່າເວົ້າເດີ. ໜັງສືຮ້ອຍ ປາດ ໂຕຊື້ 120 150 ພຸ້ນໂລດ ຊື້ອອກອັນ ສາຍສະໝອນເນາະ ຈັກຮ້ອຍບໍ່ຮ້ອຍແຫຼະ ຊື້ອອກຈາກສູນໂລດ ລົດນະ ລົດມືໜຶ່ງຊື້ແຕ່ສູນ. ບໍ່ແມ່ນຊິເຮົາຊື້ລົດອັນນີ້ມາເຮັດໜັງສື ມັນບໍ່ແມ່ນ. ຢ້ານວ່າຊື້ລົດມາເຮັດໜັງສືນະ. ບໍ່ ຊື້ຈາກຮ້ານເລີຍ. ຂ້ອຍມັກຢູ່ ສີມັນງາມ ສີມັນງາມ. ປະກັນສູນຍັງບໍ່ເຄີຍເຮັດຫຍັງຈັກເທື່ອ. ມີແຕ່ປ່ຽນນ້ຳມັນເຄື່ອງຢ່າງດຽວ. ບໍ່ມີຜູ້ໃຫຍ່ເຊີໄພຣສ໌ບໍ່ເນາະ ຊື້ລົດບ່າວລາວໃຫ້. ຈັກແຫຼະ ເວົ້າບໍ່ໄດ້ ບໍ່ແນ່ຄືກັນໄດ໋ເນາະ. ມັນຄ່ອນຂ້າງຈະເປືອງເດ້ ເວັບໄທເປືອງແຮງອີ່ຫຼີເດ້. ຂ້ອຍໃຊ້ນ້ຳມັນມື້ລະແສນ ໄປສະຫວັນຂ້ອຍໃຊ້ນ້ຳມັນມື້ລະແສນເດ້. ຄັນນີ້ຍັງເປືອງກວ່າໝໍນັ້ນອີກເດ້. ຕອນນີ້ກິນກວ່າຕົວນັ້ນໄດ໋. ເປືອງ ແລ່ນລົດກໍອືດຫັ້ນນະພີ່ນ້ອງເອີຍ. ກໍບໍ່ວ່າ ມັນກໍຫຼາຍປີແລ້ວເນາະ ຖືຕັ້ງແຕ່ປີ 2017 2018 ພຸ້ນ ດຽວນີ້ກໍ 2026 ແລ້ວ. ຄຸ້ມແລ້ວ ໃຊ້ມາຫຼາຍພະຫຼາຍປີແລ້ວ. ເຈົ້າວ່າຮອດ 10 ປີແລ້ວບໍ່ຈັກ 17 18 ເນາະ ໄດ້ 18 ນະ 18 19 20 21 22 23 24 25 26 9 ປີ. ຊື້ຄັນໃໝ່ໄດ້ສອງຄັນສາມຄັນນະ ແຕ່ກໍໃຊ້ຂະໜາດເນາະ ໃຊ້ຈົນຄຸ້ມຄ່າ. ໃຊ້ ໂອ້ ຂ້ອຍໃຊ້ກໍບໍ່ແມ່ນແຕ່ດຽວນີ້ເດ້ ຖືວ່າກໍທົນນະ ຖ້າເປັນຂອງໄທນີ້ເວົ້າຍອມຮັບວ່າທົນເດ້ ຍັງບໍ່ໄດ້ຕ້ອງຈັກມັນເດ້ ເພາະວ່າສຽງມັນກໍຢາກຜ່າວໆເດ້. ແມ່ນ. ສຽງມັນຜ່າວ ສຽງມັນດັງແຮງ. ໂອ້ ມັນຂະໜາດນັ້ນເລີຍເນາະ. ແມ່ນ ແລ້ວມັນກໍຊິຢາກພັນຈັກໜ້ອຍ ບາງທີມັນຖືກໜັກນະ ໃຊ້ໄປຈົນມັນໄປບໍ່ໄດ້ພຸ້ນແຫຼະ ເວົ້າງ່າຍກໍໄດ້. ແມ່ນ. ໃຊ້ໄປເລື້ອຍໆເນາະພີ່ນ້ອງ ຖ້າເປັນເວັບໄທມັນກໍຈະປະຢັດ ຖ້າເວັບໃໝ່ມັນກໍປະຢັດນ້ຳມັນລົງອີກນະ ແຕ່ວ່າລາຄາມັນ ປະເພດລົດມໍໄຊຕອນນີ້ນະ ຄືເວັບໄອນະ ປະຢັດສຸດ ເລື່ອງນ້ຳມັນ. ນີ້ ສຸດໄປຮອດແມ່ນລົດຈີນ ປະຢັດສຸດໄປຮອດ. ໂຄລາວກໍປະຢັດໄດ໋. ປະຢັດ. ໂຄລາວນະ ຖືວ່າປະຢັດຫຼາຍ. ປະຢັດສຸດກວ່າຫັ້ນອີກແຮງ ມີໄດ໋. ຫຍັງອີກ? ຈອດໄວ້ຢູ່ເຮືອນ. ຈອດໄວ້ຢູ່ເຮືອນກໍມີ. ບາດນີ້ ຈອດໄວ້ຢູ່ເຮືອນປະຢັດສຸດເນາະ. ນ້ອງໂອນີ້ໄປດົນແທ້ ລໍຖ້ານ້ອງໂອໄດ໋ນີ້. ບໍ່ເປັນຫຍັງ ລໍໄປເລື້ອຍ ໆ. ຄ່ຳຈະເມືອແລ້ວໄດ໋ນີ້ ປະມານ 20 ນາທີແລ້ວໄປ. ໄດ້ຫຍັງກິນແລງມື້ນີ້? ບໍ່ໄດ້ຫຍັງກິນ ເມຍໂທສັ່ງວ່າຊື້ຕຳມາໃຫ້ກິນແດ່ເດີ. ຮ້ານໃດນະ? ຮ້ານຍາຍມະລິວ່າ. ຊິຕຳມະລິໄປກິນບໍ່? ແມ່ນ. ເອີ ຕຳເຈມະລິໄປກິນ. ອຸກໃຈນຳເຂົາກິນເດ້. ໄດ້ຢູ່ ຊື້ໄປໃຫ້ເຂົາໂລດຜູ້ດຽວ. ເອີ ໄດ້ຂ່າວວ່າໄປຝາກທ້ອງ ເປັນແນວໃດ? ບ່າວແອນເຂົາຕາມໃຫ້ຈັ່ງໃດຈັ່ງໃດ? ນີ້ຕິດຕາມວ່າຢູ່ຊະເນາະ ນີ້ເນາະ. ເອົ້າ ຊິໄດ້ລູກແລ້ວຊັ້ນບໍ່ ໄດ້ ຫຼືວ່າຈັ່ງໃດ? ໄດ້ ຈັກເດືອນແລ້ວ? 3-4 ເດືອນນີ້ແຫຼະ. ຝາກທ້ອງ ທີ 11 ນີ້ກໍໄປອີກໄດ໋. ຄົບກຳນົດບໍ່? ບໍ່ ເພິ່ນຕ້ອງໄປເຊັກຄືນ ແບບວ່າໄປກວດອີກເທື່ອໜຶ່ງນັ້ນ ຫຼັງຈາກນັ້ນກໍຈະນັດເປັນເດືອນເປັນເດືອນຫັ້ນເດ້. ອໍ ຖືວ່າເດືອນນີ້ນະໄປສອງຮອບ. ເອົາ ເຮົາໄປຝາກຢູ່ໄທແບບນີ້ ບັດຄອດກໍຊິໄປຄອດຢູ່ພຸ້ນຕິ? ແມ່ນ ຄອດພຸ້ນແຫຼະ. ບໍ່ເບິດເງິນຫຼາຍບໍ່? ຢືມນຳເຈົ້ານີ້ແຫຼະ ບໍ່ມີກະໝູ່ຄູ່ມາຢືມແລ້ວກະ ບໍ່ ອັນນີ້ເວົ້າຕາມຫຼັງເຮົາ ເຮົາມີບັດຫຍັງບໍ່ ເຮົາໄປຝາກບໍ່ຈັ່ງ? ບໍ່ໄດ້ມີຫຍັງແຫຼະ. ໄປແບບປົກກະຕິເຮົາໄປນີ້ແຫຼະ. ບໍ່ເບິດເງິນຫຼາຍເນາະ. ຖ້າວ່າໂຮງໝໍມຸກນີ້ກະປະມານ 30,000 ກວ່າບາດ. ຄົນລາວໄປຄອດນີ້ເພິ່ນວ່າຊິເບິດເງິນຫຼາຍເດ້ພີ່ນ້ອງ ເຮົາຄິດວ່າເນາະ ແບບວ່າ ບໍ່ໄດ້ລວມຄ່າຢູ່ຄ່າກິນໄດ້ນະ 30,000 ກວ່າບາດນະ. ສະເພາະ ບໍ່ໄດ້ລວມຄ່າຫ້ອງຄ່ານັ້ນເດ້. ເອີ ປາດ ເອີ ໜັກ ໜັກເຕີບຫັ້ນແຫຼະ. ຍອມ ຍອມໂລດ ບ່າວລາວນີ້ຍອມແລ້ວ ຍອມຕັ້ງແຕ່ຢູ່ບ້ານຄືກັນແນວນີ້ນະ. ເພາະວ່າແຕ່ກ່ອນບ່າວແອນເຄີຍມີລູກແຝດໄດ໋. ມີລູກແຝດແຕ່ເພິ່ນບໍ່ຢູ່ນຳ. ແມ່ນຊັ້ນບໍ່? ແມ່ນ. ເອົ້າ ຂ້ອຍຫາກໍຮູ້ນີ້ເດ້. ນັ້ນເດ້ ຂອງຂ້ອຍບໍ່ທັນບອກໃຜເນາະ. ບໍ່? ແມ່ນ. ເອີ ເຄີຍມີລູກແຝດ. ໂດຍ ຜູ້ຊາຍສອງຄົນ. ຈົນຄອດອອກມາບໍ່? ຄອດມາເກີດໄດ້ 5-6 ວັນ ຊິເອົາກັບມາບ້ານ ແລະໝໍ ຊິເອົາກັບມາບ້ານຫຼັງຈາກແມ່ເພິ່ນແຂງແຮງຫັ້ນນະ. ໄປຄອດຢູ່ໃສຫັ້ນນະ? ຢູ່ສະຫວັນ. ແລະທີນີ້ກະແບບວ່າເອົາລົງໄປສັກວັກຊີນ ແລະໝໍທ້ວງວ່າໂຕເຫຼືອງຫັ້ນນະ ໝໍທ້ວງວ່າໂຕເຫຼືອງ ຫຼັງຈາກທີ່ໝໍເຂົ້າ ຂົ້າເລືອດໃຫ້ເນາະ ພີ່ນ້ອງເນາະ ແລ້ວມັນກະຊັອກ ບໍ່ຮູ້ວ່າເລືອດມັນຖືກກັນຫຼືບໍ່ຖືກຫັ້ນນະ. ໂດຍ ສົມບູນບໍ່ສອງຄົນ? ສົມບູນທຸກຢ່າງ. ອໍ ອອກມາບໍ່ໄດ້ອົບອີກ ເພາະວ່າສົມບູນ ລຶ້ງໄວ້ປົກກະຕິ. ລູກຄົນອື່ນອົບ ອົບແລ້ວກໍກວບໄວ້ເດ້. ແຕ່ວ່າອັນນີ້ມັນສົມບູນປົກກະຕິຫັ້ນນະ. ແລະ ຫຼັງຈາກທີ່ໃສ່ເລືອດກໍຖືວ່າ ແບບວ່າໄຫ້ບໍ່ຢຸດເລີຍນະ ບໍ່ກິນນົມອີກ. ໂອ້ ທັງສອງເລີຍ ໄຫ້ເບິດສອງ. ແມ່ນ ແມ່ນ ໄຫ້ເບິດສອງ. ແລ້ວກໍສົມມຸດວ່າໃສ່ເລືອດແລງມື້ນີ້ ແລງມື້ອື່ນມາກໍຖືວ່າເສຍເລີຍຫັ້ນນະ. ແບບວ່າກຳນົດມື້ໜຶ່ງນະ ເວົ້າງ່າຍກໍໄດ້. ສົມມຸດວ່າຍັງນີ້ຈັກປີແລ້ວບໍ່? ກະເກືອບໆ 3 ປີແລ້ວ. ກຳລັງເປັນຕາແພງນະພີ່ນ້ອງ. ເກືອບໆ 3 ປີແລ້ວ. ເປັນຄູ່ກັນ. ກໍເລີຍວ່າ ເອົ້າ ກໍເລີຍວ່າຕັດສິນໃຈໄປພຸ້ນບາດນີ້ຫັ້ນນະ. ມັນແບບ ຊິວ່າແນວໃດ ເຮົາມີ ເຮົາມີປົມດ້ອຍ ບົດຮຽນເນາະ. ແມ່ນ ເຮົາມີປົມດ້ອຍ ບົດຮຽນ ກໍເລີຍຂ້າມໄປພຸ້ນແຫຼະວ່າ. ສະແດງວ່າບ່າວແອມເຮົາກໍບໍ່ມີຄວາມໝັ້ນໃຈແລ້ວຢູ່ພີ້. ແມ່ນໆ ເນາະ ບໍ່ໝັ້ນໃຈແລ້ວ. ໄປຊື້ຂະໜົມຢູ່ໃສເຄິ່ງແທ້ນະ? ເອົາມາແລ້ວຊະບໍ່? ມາເຖິງ ຈົນລືມ. ມາເຖິງບໍ່? ຍັງບໍ່ຕິດຂໍ້ຕິດທາງບາດ. ອ່ະ ເນາະ ເຮົາກໍຊິໄດ້ຈົບແລ້ວ. ແມ່ນໆ ແມ່ນ. ຫຼັງຈາກນີ້ກໍມີແຕ່ວ່າ ມື້ນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ ກໍມີແຕ່ວ່າປຶກສາທາງບ່າວລາວເລື່ອງຢູທູບ ທາງນ້ອງສາວ ມື້ໜ້າພຸ້ນແຫຼະຈະໃຫ້ເພິ່ນແກ້ໄຂ. ຈັກນາທີແຫຼະຂອງບ່າວລາວ? 25. 25. ແລ້ວກໍມອບເງິນຈາກຜູ້ຫຼັກຜູ້ໃຫຍ່ໃຫ້ເພິ່ນແດ່ຫັ້ນແຫຼະເນາະ. ອໍ ໂດຍໆ. ເອົາ ຂໍໂຕຈົບຄລິບແລ້ວໄດ້ຈ້ະມື້ນີ້. ສະບາຍດີເດີ ບ່າວແອມ. ສະບາຍດີ ສະບາຍດີ ໄປກ່ອນ. ໂດຍໆ.